ສະບາຍດີເນາະ, ອັນນີ້ກະມາເຈນຮູບໃນ ChatGPT ເນາະ, ເພາະວ່າເຮົາເຫັນຮູບທີ່ເປັນ 3D ແລ້ວເຮົາບໍ່ຮູ້ວ່າຈະຂຽນພ້ອມແນວໃດ. ກ່ອນອື່ນເຮົາກໍສົ່ງຮູບທີ່ເຮົາຢາກໃຫ້ຮູບເຮົາເຈນມາເປັນຮູບແບບນັ້ນ, ເຮົາສົ່ງຮູບເຂົ້າໄປປຶບ ແລ້ວເຮົາກໍສັ່ງຄຳສັ່ງໄປວ່າ ສ້າງຮູບນີ້ໃຫ້ເປັນ 3D ດັ່ງທີ່ຮູບທີ່ເຮົາສົ່ງໄປສັກຄູ່ ແລະ ສ້າງເປັນໄຟລ໌ PNG ໃຫ້ໜ່ອຍ. ຫຼັງຈາກນັ້ນ ChatGPT ເພິ່ນກໍຈະ create ຮູບເນາະ, ຮູບຂອງເຮົາທີ່ເຮົາສົ່ງໄປຫັ້ນລະ ໃຫ້ເປັນຮູບ 3D ເນາະ. ນີ້ ດັ່ງທີ່ຮູບທີ່ເຮົາສົ່ງໄປ ມັນເປັນຮູບແບບນີ້, ແລ້ວເຮົາສົ່ງຮູບນີ້ໄປ ແລ້ວກໍຂຽນຄຳສັ່ງວ່າສ້າງໃຫ້ເປັນ 3D ດັ່ງຮູບທີ່ເຮົາສົ່ງໄປເມື່ອກີ້ໄປເນາະ, ແລ້ວມັນກໍຈະສ້າງມາໃຫ້ເຮົາເນາະ, ແລ້ວກໍຈະໃຫ້ເຮົາດາວໂຫຼດເປັນໄຟລ໌ PNG ດ້ວຍ. ຖືວ່າສະດວກສະບາຍເນາະ ໃນການນຳໃຊ້ ChatGPT ເນາະ. ອັນນີ້ກໍເປັນຮູບທີ່ເຈນ ຫຼືວ່າ create ມາຈາກ ChatGPT ກໍຖືວ່າສຳເລັດລຽບຮ້ອຍເນາະ. ເຮົາກໍແອັດຮູບເຂົ້າໄປໃນນີ້ລະ ສົ່ງໄປແລ້ວກໍຂຽນພ້ອມແບບນີ້ ແລ້ວກໍຈະໄດ້ຮູບມາແບບນີ້. ອັນນີ້ ຖ້າວ່າເຮົາຢາກໄດ້ຮູບອື່ນກໍເຊັ່ນດຽວກັນເນາະ, ຖ້າເຮົາບໍ່ຮູ້ຄຳສັ່ງ ເຮົາກໍຈະເອົາຮູບທີ່ເຮົາຕ້ອງການສົ່ງໄປກ່ອນ ແລ້ວກໍບອກໃຫ້ເຂົາເຈົ້າສ້າງໃຫ້ຮູບເຮົາໃຫ້ເໝືອນຮູບນີ້ເນາະ. ຫຼັງຈາກນັ້ນເຮົາກໍສາມາດຄລິກເຂົ້າໄປດາວໂຫຼດໄດ້ເລີຍເນາະ, ດາວໂຫຼດເອົາໄວ້ຢູ່ໃນໂທລະສັບຂອງເຮົາໄດ້ນະ. ອັນນີ້ດາວໂຫຼດເປັນໄຟລ໌ PNG ໄດ້ເນາະ. ສະນັ້ນແລ້ວ ຮູບທີ່ create ມາ ເຮົາຢາກເຊບໄວ້ກໍໄດ້ເນາະ, ຄລິກເຂົ້າໄປ ແລ້ວກໍດາວໂຫຼດຢູ່ລຸ່ມນີ້ກໍໄດ້. ດາວໂຫຼດ ເຊບຮູບນີ້ໄວ້ໄດ້ເລີຍເນາະ. ອັນນີ້ເປັນຮູບທີ່ສ້າງມາ ເຮົາຢາກດາວໂຫຼດ ຫຼືຄລິກເຂົ້ານີ້ແລ້ວກໍເຊບກໍໄດ້. ສະດວກສະບາຍ. ຍຸກ AI ເຮົາຕ້ອງນຳໃຊ້ AI ເພື່ອຊ່ວຍງານເຮົາໄດ້ເນາະ ຕາມທີ່ເຮົາຕ້ອງການ. ຖ້າເຮົາຮູ້ໃຊ້ ເຮົາກໍຈະເຮັດຫຍັງກໍຈະສະດວກສະບາຍຂຶ້ນເນາະ. ອັນນີ້ເປັນບົດຮຽນເລັກໆນ້ອຍໆເນາະ ທີ່ມາທົດລອງໃຊ້. ຂໍຂອບໃຈ.